ປັນຈັ່ງໃດ ໄຄແນ່ແລ້ວບໍ່ໄຂ້? ຍັງ ອັນນີ້ຍັງບໍ່? ແມ່ນ. ຂ້ອຍໄຄແນ່ ເຈົ້າໄຄແນ່ແລ້ວ. ແມ່ນ. ຍັງແຕ່ລູກ ຍັງແຕ່ລູກ. ແມ່ນ. ອັນແລ້ວຫົວອີກແລ້ວ. ບາຍບາຍ ບາຍບາຍອ້າຍເກິ່ງ ບາຍບາຍ. ຫົວໄປພີ່ນ້ອງ ຍິ້ມເລີຍມື້ນີ້. ມື້ນີ້ເພິ່ນອາລົມດີບໍ່ຈັກ. ຢູ່ຫາກິນຢູ່ບໍ່? ຂ້ອຍຢູ່ ຂ້ອຍກໍເວົ້າໄປຊັ້ນແຫຼະ ຄືວ່າອ້າຍເກິ່ງ ວ້າຍ ບໍ່ໄດ້ໄປຫາຢູ່ຫາກິນໃຫ້ເມຍ. ຢາກໃສ່ຫົວແລ້ວບັດນີ້ ຜົມແຮງບໍ່ມີ. ເອົ້າ ຄັນແລ້ວບັດນີ້. ຍ່ຽວໃສ່ແລ້ວກິນເອງ ຊິມາບໍ່ ຈ້ະ. ໂອ້ຍ ເຮີ້ຍ ກ່ຽວເຂົ້າຂຶ້ນມາ ວ້າໂຕ ຊ່າງເພິ່ນກ່ຽວເຂົ້າຈົນໄດ້ແລ່ນຂຶ້ນມາ. ໂອ້ຍ ຝົນ ຝົນຄັກຝົນແນ່ ເບິ່ງທ້ອງຟ້າມືດເບິດ ພໍ່ແມ່ພີ່ນ້ອງ. ສະບາຍດີເດີ ພໍ່ແມ່ພີ່ນ້ອງລຸງປ້າທີ່ເຄົາລົບເບິດສູ່ຜູ້ສູ່ຄົນ ບໍ່ວ່າຈະຢູ່ໃນປະເທດ ແລະ ຕ່າງປະເທດ ແລະ ສະຫວັດດີຄັບ ພໍ່ແມ່ພີ່ນ້ອງລຸງປ້າທີ່ຢູ່ປະເທດໄທ ເຊັ່ນເກົ່າເຊັ່ນເຄີຍ ເຄົາລົບເຊັ່ນເກົ່າເຊັ່ນເຄີຍນະ. ມື້ນີ້ຍິນດີຕ້ອນຮັບເຂົ້າສູ່ຊ່ອງເບົານົງພາເລາະນະ ພໍ່ແມ່ພີ່ນ້ອງ. ມື້ນີ້ມາຫາເອື້ອຍລອຍ ພໍ່ແມ່ພີ່ນ້ອງ ຫຼັງຈາກເມື່ອກີ້ພາມາເບິ່ງສວນ ກໍເລີຍເປີດຄລິບໃໝ່ ພໍ່ແມ່ພີ່ນ້ອງ. ຂໍອະນຸຍາດບາດຄຳ ພໍ່ແມ່ພີ່ນ້ອງ ສຽງໂທລະສັບເບົານົງມີບັນຫາ ສຽງມັນດັງອີດນະ. ອັນນີ້ຂໍໂທດຂໍອະໄພ ພໍ່ແມ່ພີ່ນ້ອງ. ອັນນີ້ຂໍມົກຂອບໃຈເອື້ອຍເພິ່ນ ພີ່ເພິ່ນທີ່ຄອມເມັນໃຫ້ຮູ້ນະ ພໍ່ແມ່ພີ່ນ້ອງ. ປົກກະຕິເບົານົງກໍບໍ່ຄ່ອຍໄດ້ເຊັກເບິ່ງ ຄິດວ່າໂທລະສັບເຈົ້າຂອງດີ ແຕ່ດຽວນີ້ເລີ່ມມີບັນຫາແລ້ວ ພໍ່ແມ່ພີ່ນ້ອງ. ເບົານົງກະບໍ່ຮູ້ຊິທາງແກ້ແລ້ວນະ ເພາະວ່າມັນຈະເປັນນຳລະບົບກໍບໍ່ຮູ້ຄືກັນນະ. ຈັ່ງໃດກະຝາກກົດໄລ ກົດແຊ ກົດຕິດຕາມ ບໍ່ວ່າຈະເປັນ FC ເກົ່າ FC ໃໝ່ ພໍ່ແມ່ພີ່ນ້ອງ. ເບົານົງກະຂອບມົກຂອບໃຈ ຂອບພະຄຸນເບິດສູ່ຜູ້ສູ່ຄົນທີ່ໃຫ້ກຳລັງໃຈເບົານົງມາຕະຫຼອດ. ເບົານົງກະຊິສູ້ໄປຈົນໄລຍະສຸດທ້າຍພຸ້ນແຫຼະ ພີ່ນ້ອງເນາະ. ຈົນວ່າບໍ່ໄຫວ ຄ່ອຍວ່າກັນໃໝ່ເນາະ. ຂອບມົກຂອບໃຈ ຂອບພະຄຸນເດີ ພໍ່ແມ່ພີ່ນ້ອງ. ໄປເຮືອນເອື້ອຍລອຍມື້ນີ້ ມາເຮືອນເອື້ອຍລອຍ ພໍ່ແມ່ພີ່ນ້ອງ. ໄປເບິ່ງນຳກັນ. ກ່ອນອື່ນກະຂໍຊີ້ແຈງວ່າ ເບົານົງບໍ່ຄ່ອຍໄດ້ມານະ ຊ່ວງໜຶ່ງກະເລີຍມາແດ່ບໍ່ມາແດ່. ບໍ່ແມ່ນວ່າບໍ່ຢາກມາ ຢາກມາ ຢາກໄປເບິດຊຸໝ່ອງ ພໍ່ແມ່ພີ່ນ້ອງ. ມີບັນຫາ ກະເລີຍຂາດໄລຍະຊ່ວງໜຶ່ງເນາະ. ກະບໍ່ເປັນຫຍັງ ເບົານົງກະຊິສູ້ໄປ ຕາບໃດທີ່ຍັງມີລົມຫາຍໃຈ. ກະຊິມາຫາເອື້ອຍເພິ່ນ ມື້ໜ້າມື້ໃນຊິໄປຫາເອື້ອຍເພິ່ນ ພໍ່ແມ່ພີ່ນ້ອງ. ເອົ້າ ມີຢູ່ຜູ້ດຽວສອງຄົນເນາະ. ນີ້ເພິ່ນເຮັດອັນນີ້ແຫຼະ ພໍ່ແມ່ພີ່ນ້ອງ. ເມື່ອກີ້ກະຣີວິວໄປແລ້ວ ອັນນີ້ຣີວິວໃໝ່ອີກ. ເພິ່ນຈະເຮັດກັນສາດແລ້ວນີ້ ກັນສາດແລ້ວນະ ພໍ່ແມ່ພີ່ນ້ອງ. ຖືວ່າ ອັນນີ້ກະຊ່າງເພິ່ນເຮັດໃຫ້ເດີ ພໍ່ແມ່ພີ່ນ້ອງ. ຊ່າງເພິ່ນເຮັດໃຫ້ ບໍ່ຮູ້ວ່າອ້າຍເກິ່ງເພິ່ນເຮັດໃຫ້ບໍ່ ເນາະ ນະ. ໂອ້ ໂຕ ໄປຖາມເພິ່ນເບິ່ງກ່ອນວ່າເພິ່ນເຮັດຈັ່ງໃດ ຄືໄດ້ເຮັດ ໃຜເຮັດໃຫ້ ບ່າວລາວບໍ່? ມື້ນີ້ຍັງບໍ່ເຫັນອ້າຍໃດມາ ບ່າວນົງມາກ່ອນໝູ່. ມາຖາມອາການໄຂ້ໄອ ຂໍອະນຸຍາດຂຶ້ນເຮືອນ. ໂອ້ຍ ສະບາຍດີ. ໂດຍ ສະບາຍດີຕອນເຊົ້າ. ຫຼິ້ນນີ້ເດີ. ໂອ້ຍ ສະບາຍດີອ້າຍເກິ່ງ ສະບາຍດີອ້າຍເກິ່ງ. ອ້າວ ຄືແນມຈັ່ງຊັ້ນ? ສະບາຍດີ ຈັບມື ຈັບ ຈັບ. ມື້ນີ້ມາຫຍອກເດັກນ້ອຍ ພໍ່ແມ່ພີ່ນ້ອງ. ເປັນຈັ່ງໃດ ໄຄແດ່ແລ້ວບໍ່ໄຂ້? ຍັງ ອັນນີ້ຍັງບໍ່? ແມ່ນ. ເອີ ຂ້ອຍໄຄແດ່ຢູ່. ເຈົ້າໄຄແດ່ແລ້ວ? ແມ່ນ. ຍັງແຕ່ລູກ ຍັງແຕ່ລູກ. ແມ່ນ. ບຸນເພັງເດ? ໄຄແດ່. ໂອ້ ໂຢ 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 ຢ່າໃຈຮ້າຍ. ເພິ່ນຍັງອັນນີ້ ເພິ່ນ ພີ່ນ້ອງ ຮູ້ສຶກວ່າຍັງແບບເປັນຫອບໆເນາະ. ແມ່ນ. ເປັນຫອບໆ. ເອີ ກໍມີພໍ່ແມ່ພີ່ນ້ອງວ່າ ກິນນ້ຳຫຼາຍໆເດີ ເພາະວ່າຫຍັງ ຖ້າເຮົາຂາດນ້ຳນີ້ເປັນໄຂ້ງ່າຍເພິ່ນວ່າໄດ໋. ເອີ ກິນນ້ຳດຸໆ ກິນນ້ຳອຸ່ນດຸໆ ກິນນ້ຳຕົ້ມດຸໆ. ມື້ນີ້ບໍ່ໄດ້ກິນ. ເຈົ້ານັ້ນແຫຼະ. ເອີ ອ້າຍເກິ່ງໄປໃສມື້ນີ້? ຕັດ ຕັດເຂົ້າ ລັກຫົວ. ໂອ້ ລັກຫົວໃຫ້ໃຜ? ບໍ່ຈັກແຫຼະ ຂ້ອຍບໍ່ຮູ້. ຈ້າງໃຫ້ ເຂົາຈ້າງບໍ່? ເຂົາຈ້າງ. ເອີ ເອີ ດີແທ້. ກິນເຂົ້າກິນນ້ຳແລ້ວບໍ່ນີ້? ມື້ນີ້ຍັງບໍ່ໄດ້ກິນເຂົ້າ. ປ້າ 10 ໂມງແລ້ວເດ້ 11 ໂມງເດ້. ຫ້ອຍ ຄືແນມຄັກແທ້ ເຮີ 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 ນ້ອງມີຄວາມສຸກ ເຮີ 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 ເຮີ. ເຈົ້າຕ້ອງເວົ້ານີ້ເດີ ຈະໄດ້ກິນເຂົ້າ. ສຳບາຍດີ. ຫາຫຍັງ? ເຈົ້າໄປຫຍັງນະ? ຫາຫຍັງນໍ? ຕາເຮີມຫັ້ນລະ. ເອີ ອ້າຍເກິ່ງໄປຕັດລັກຫົວໃຫ້ພີ່ນ້ອງ. ເອົາ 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 ໄປໃສບັດນີ້? ເອີ ໂຢ ເອີ ເອົາ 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 ພໍ່ແມ່ພີ່ນ້ອງ ເອົາ ເອີ ເຮັດໄປເຮັດມາເພິ່ນກັດຮອດມືບ່າວນົງ. ຍັງບໍ່ໄດ້ແຂ້ວນະ. ເອີ ຍັງບໍ່ມີແຂ້ວເດ້ນີ້ ຄັນມີແຂ້ວແຮງຄັກ. ເອີ ເພິ່ນເຮັດອັນນີ້ ເພິ່ນເຮັດມື້ໃດ? ມື້ເຊົ້ານີ້. ປາດໂຕ ເຮັດມື້ເຊົ້ານີ້. ແມ່ນ. ເອີ ຊ່າງເພິ່ນເຮັດໃຫ້ ຈ້າງເພິ່ນບໍ່? ແມ່ນ ບ່າວລາວຈ້າງ. ເອີ ສະແດງວ່າບ່າວລາວໃຫ້ເຮັດເນາະ. ແມ່ນ. ເອີ ກໍດີຄືກັນເດ້ເນາະ. ແມ່ນ. ມັນຈັ່ງຊິກັນຝົນນີ້ ຍ່າງລົງນີ້. ເອີ ຄັກໆໆ ປາດໂຕ ມີກັນສາດແລ້ວບັດນີ້. ອັນອ້າຍເກິ່ງນີ້ ຍາມກາງຄືນລາວກໍມາເນາະ. ມາ. ເອີ ໄປແຕ່ເຊົ້າ. ຍາມກາງເວັນເພິ່ນກໍໄປຫາຢູ່ຫາກິນ. ເອີ ເພິ່ນລະກໍໄປຫາຢູ່ຫາກິນຢູ່ບໍ່? ໄປຢູ່. ຂ້ອຍກໍເວົ້າໄປຊັ້ນແຫຼະ ຄືວ່າອ້າຍເກິ່ງ ວ້າຍ ບໍ່ໄດ້ໄປຫາຢູ່ຫາກິນໃຫ້ເມຍ ໄດ້ຍິນເຂົາວ່າໃນຄລິບລະວ່າ. ໂອ້ ລາວກໍໄປຫາຢູ່ເນາະ. ໃຫ້ມັນດຸ ໃຫ້ມັນດຸບໍ່ໄປ. ໂອ້ ແລ້ວແຕ່ມື້. ແມ່ນ. ເອີ ຄັນມື້ໃດເພິ່ນ ນີ້ໄປຢູ່ ໃຫ້ມັນດຸນີ້ເວີຍ. ເຊີນ ເຊີນ. ກໍຊິແມ່ນຢູ່ດອກ ມື້ໃດຄົນດຸກໍມື້ນັ້ນເພິ່ນຊິໄປ. ມັນບໍ່ດຸນີ້ເວີຍ ມັນນອນ. ມື້ໃດ ໝົດມື້ໝົດເວັນ. ເອີ ອາກາດບັດນີ້ປົກກະຕິຄົນຊິນອນເດ້ເນາະ. ແມ່ນ. ມື້ນີ້ຄຶ້ມ ພໍ່ແມ່ພີ່ນ້ອງ ອາກາດເຢັນ ເພິ່ນວ່າຝົນຊິຕົກຮອດວັນທີ 10. ແຮງບໍ່ ຝົນຕົກ? ບໍ່ ລິນແບບນີ້ແຫຼະ. ອາກາດເຢັນ ໆ. ແທ້ເດ້ ຂ້ອຍຍັງບໍ່ໄດ້ຫົດຜັກເລີຍ ເນາະ. ແມ່ນແຫຼະ. ມື້ເຊົ້ານີ້ຫົດຜັກ ຫົດໜ້ອຍໜຶ່ງກໍໄດ້. ຖ້າມັນແດດແຮງ ມັນຕາຍນະ. ບໍ່ຕາຍດອກ ເພາະວ່າເບິ່ງຜັກເຈົ້າລະມັນຂຽວ ລະດິນຊຸ່ມ. ເຈົ້າບໍ່ເອົາເຟືອງ ວ່າແລ້ວເນາະ ມັນຂຶ້ນສູງ ລະເອົາເຟືອງປົກບໍ່ໄດ້. ຈັ່ງຊັ້ນເນາະ. ຈັກຂ້ອຍຊິຖາມອີ່ຫຍັງ ຂ້ອຍກໍຊິມາຖ່າຍຫຼິ້ນຊື່ໆແຫຼະ. ຂ້ອຍບໍ່ມີແນວເວົ້າຄືຜູ້ອື່ນ ຈັກຊິຖາມອີ່ຫຍັງ. ຂ້ອຍວ່າຊິໄປຫາເອື້ອຍເຈົ້າກໍໄດ້ນີ້. ເຂົາວ່າຊິໄປຫາສະໝິງ. ເອີ ເອີ ໄປບໍ່? ເອີ ຢາກເວົ້າແຫຼະ. ຢ່າ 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 ໄປບໍ່? ລາວຊິເອີ້ນຈັ່ງໃດວະ? ເອີ້ນເອື້ອຍພອນວິໄລ. ໃຜ? ອັນນີ້ ເອື້ອຍນີ້ເນາະ ແມ່ນບໍ່? ເປັນລຸງເນາະ. ປ້າບໍ່? ຈະເອ. ຮູ້ສຶກວ່າລາວເລີ່ມບໍ່ຢາກຕຸ້ຍລະ ລາວຢາກສູງລະ ຄົນຢາກສູງລະເນາະ ພໍ່ແມ່ພີ່ນ້ອງ. ຍັງບໍ່ໄດ້ກິນເຂົ້າແລ້ວນີ້. ບໍ່ ໃຫ້ປ້ອນຫຼືບໍ່ກິນ? ມັນບໍ່ມ່ວນໃນຄໍເດ້ ກໍເລີຍບໍ່ຢາກກິນນັ້ນແຫຼະ. ແມ່ນບໍ່? ແມ່ນ. ຮູ້ສຶກວ່າລາວຢາກ ຈັກວ່າອາກາດມັນໜາວ ໃຜກໍເສົ້າໝອງໃນຊ່ວງນີ້ ນ້ຳກໍບໍ່ໄດ້ອາບເນາະ. ຢ້ານມັນບໍ່ ບໍ່ວ່າແຕ່ເດັກນ້ອຍແລະ ຂ້ອຍກໍ ຂ້ອຍນີ້ຄືກັນ ຂ້ອຍກໍງົດຄືກັນແຫຼະ. ໂຕນອນແມບແລ້ວເພິ່ນ ເອົາ ຄານ ເອົາ ເອົາ ເອົາ. ຢາກໄປ ໄປ ຢູ່ຂ້າງໃນ. ຢາກໄປ. ເດັກນ້ອຍເນາະ ຄືງູເຫົ່າເນາະ. ລາວຢາກເວົ້າແດ່ແຫຼະ ລາວຍັງເວົ້າ ໂຢ. ເວົ້າເປັນ. ບໍ່ໄດ້ກິນເຂົ້າ. ບໍ່ມີອາຫານໃຫ້ລາວກິນບໍ່? ກິນແຕ່ນົມ. ກິນແຕ່ນົມ. ເຂົ້າຊຽງເລັກຄືບໍ່ຢາກ. ອັນນີ້ນີ້ ເບື່ອແລ້ວເນາະ. ມັນເບື່ອແລ້ວ. ວ່າແມ່ນຢາກກິນອັນເຂົ້າຂີ້ປາກເຈົ້າອີກບໍ່? ໃຫ້ແມ່ຫຍ້ຳກິນແລ້ວບາດນີ້. ຢ້ານກິນ ນະ ລາວກະກິນຫຼາຍແລ້ວເນາະ. ແມ່ນ. ກະເບື່ອແດ່ ເພາະວ່າລາວເລີ່ມໃຫຍ່ແດ່ ລາວກະຊິເລີ່ມຢາກກິນແບບອາຫານທີ່ມີລົດຊາດ. ໝົດເດືອນນີ້ກໍຍ່າງແລ້ວ. ໂອ້ ເດືອນນີ້. ແຮ ແຮ ມັນຊິປາດ ແຮ ອັນແລ້ວຫົວອີກແລ້ວ. ບາຍບາຍ ບາຍບາຍ ອ້າຍເກິ່ງ ບາຍບາຍ. ຫົວໄປພີ່ນ້ອງ ຍິ້ມເລີຍມື້ນີ້ ມື້ນີ້ເພິ່ນອາລົມດີບໍ່ຈັກ. ທັງຊິກອດຊິຫອມແມ່ແຫຼະ ຄັນເປັນໄປໄດ້ມື້ນີ້ຫັ້ນ. ເບິ່ງຄັກເລີຍ ເບິ່ງຄັກອີ່ຫຼີເນາະ. ຢາກຈື່ໜ້າແມ່ ໂອ້ ຢາກຢືນແລ້ວພີ່ນ້ອງ. ເຈົ້າກໍແພງຢູ່ນີ້ເນາະ ລູກນີ້ກໍ ແພງແລ້ວ. ແພງ ດວງຕາດວງໃຈເດ້ເນາະ ລູກນີ້ ສ່ຳກັບດວງຕາດວງໃຈ. ຊິຈົກຫາຕາແມ່ບາດນີ້ນະ ແມ່ນບໍ່? ຍິ້ມ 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 ເຂີນ. ລູກຂ້ອຍໃຫຍ່ຊ່ຳນີ້ພຸ້ນ ເພາະວ່າ ບໍ່ເອົາເພີ່ມບໍ່? ມັນຍາກ ມັນຍາກແບບນີ້ ຂ້ອຍໄປ ຈະໄປຂຸດຈະລໍຈະນັ້ນ. ເອົາມາແຕ່ ເອົາແຕ່ລູກຢູ່ເຮືອນ. ເຂີນ. ໃຫຍ່ໄວໆເດີ ບັດນີ້ ໃຫຍ່ໄວໆ ຂຸດຈະລໍ. ບ່າວນົງຊ້ຳວ່າມາຫຍອກລູກເພິ່ນ. ໂອ້ຍ ໂຢ ຝົນຕົກແລ້ວເດີບາດນີ້. ຝົນຕົກແລ້ວ. ນີ້ໆ ບໍ່ມີຫຍັງຫຼິ້ນເນາະ ລະກະມີແນວອັນນັ້ນ ແກງກຣິງກຣິງກຣິງ ອັນເປັນວົງ ວົງ ບໍ່ເອົາ ບໍ່? ຫຼັກໄຫຼຫູເນາະ. ຈັກຊິກິນອັນນັ້ນ ຈັກຊິກິນນິ້ວໂປ້ຕີນບາດນີ້. ຄັນວ່າໄລ່ຢ້ານໄປກ່ຽວເຂົ້າ ຂ້ອຍຮູ້ບໍ່ ບໍ່ຢາກມາແຕ່ພຸ້ນ ວ່າ ໄປກ່ຽວເຂົ້າຢູ່ນາພຸ້ນ ລາວນະ ນາຂ້ອຍ ນາເຈົ້າ ເອີຍ ພອນວິໄລນະ. ເອົາ ນາເຈົ້າຢູ່ແຖວໃດ? ບໍ່ ຕອນເຂົາໄປເອົາຜົວເອງ. ມາເອງເລີຍ ໄປທ່ຽວຢູ່ນາພຸ້ນ ເຂົາຊິສຸກແລ້ວ. ໂອ້ ເຮັດນາສາມໄຮ່ສີ່ໄຮ່. ບໍ່ກຸ້ມກິນເນາະ ລູກຫຼາຍຄົນ. ແມ່ນຢູ່ ຂະໜາດວ່າລາວເວົ້າ ຂ້ອຍໄປຫາ ໄປໃຫ້ເຂົາຕອນນັ້ນສອບໜຶ່ງ ຄືໄວ ຄືເບິດໄວ ໝົດ ລູກຫຼາຍເນາະ. ຫຼາຍ ກໍບໍ່ວ່າແຕ່ລູກລາວແຫຼະ ອ້າຍເອື້ອຍນ້ອງນຳເດ້ ມາກິນເຂົ້ານຳ. ກິນ. ຈ້ະ ໄປເຕີບພຸ້ນນະ. ລາວວ່າຊິມານີ້ ມັນຕີຢາຕິ ມື້ອື່ນ ຂ້ອຍຊິນັດມາຫາເດີ. ມັນຕີຢາ ວ່າຊັ້ນ. ໂອ້ ຍັງ ຈະເອ ຮະ ຈັ່ງໃດ ຢາກວິ່ງແລ້ວບໍ່? ຢາກໃສ່ເກຍແລ້ວບາດນີ້. ຊິຕຽດບໍ່ລະ ຊິເກີດ. ເອົາ ຢູ່ໃສຂອງເຈົ້າຂອງ? ເກັບເອົາ ເກັບ ໄປໃຫ້ແມ່ບໍ່ບາດນີ້? ຕັດພາບມາຫາບຸນມີ ໃຜກະວ່າບຸນມີເປັນຕາແພງ. ບ່າວນົງກະຢາກມາຄູ່ມື້ແຫຼະ ເກງໃຈເອື້ອຍລອຍເພິ່ນ ເກງໃຈຈົນອ້າຍເກິ່ງຫຶງຫວງ ຢ້ານອ້າຍເກິ່ງຮ້າຍ. ບໍ່ໄດ້ຮ້າຍເດ້ ຈັກແລ້ວເນາະ ບໍ່ເຮັດວຽກ ເມຍໃຜເມຍມັນ ແລ້ວກະໂຢໆ ຢ່າພາວໂດດເດ້ເຮີ້ຍ. ຂະໜາດມາວຽງມາເລີຍ ຊ່ອງໄປໃຫ້ຈ້ະ ຢາກໄດ້ຊ່ອງ ຢາກໄດ້ຊ່ອງ ດຶງເອົາ ຊ່ອງປະຢັດແລ້ວນະ. ຂະໜາດມາວຽງມາເລີຍ ຊ່ອງໄປໃຫ້. ຈັ່ງວ່າແຫຼະ ບ່າວວຽງຄົນໄກເນາະ. ໄກຄືກັນແຫຼະ ຫາຍກໍຫາຍຄືກັນເນາະ ຄົນໄກ. ຢ້ານຄືກັນນະເຮົາກະ. ຢ່າເຈົ້າຄິດຕົວທີບຕົວແດນນີ້. ຈັກແຫຼະ ເອີ້ນວ່າປ້ອງກັນໂຕໄວ້. ຢ້ານຜູ້ອື່ນຄິດ. ໂອ້ ຝົນຕົກລິນໄປພີ່ນ້ອງເນາະ ບຸນມີ. ຢາກໃສ່ຫົວແລ້ວບັດນີ້ ຜົມແຮງບໍ່ມີ. ເອົ້າ ຄັນແລ້ວບັດນີ້. ຍ່ຽວໃສ່ແລ້ວກິນເອງຊິມາບໍ່ຈ້ະ. ໂອ້ຍ ເຮີ້ຍ ອັນນັ້ນແມ. ຂ້ອຍກະຢ້ານຢູ່ແລ້ວເນາະ ຄັນຊິໄປຖ່າຍເອື້ອຍເຈົ້າ ຂ້ອຍກະແຮງຢ້ານບັດນີ້. ຢ້ານສ້າງເຈົ້າ ເຮົາຊິ ຢ້ານແລ້ວເນາະ. ຢ້ານ ຢ້ານ ຫຼືຂ້ອຍເວົ້າບໍ່? ບໍ່ໄດ້ເວົ້າດອກ. ຢ້ານຫຍັງຈ້ະ? ນະ ບໍ່ໄດ້ຢ້ານຫຍັງດອກ ຂ້ອຍກະຢ້ານໄປຊັ້ນແຫຼະນະ. ໄປຜູ້ດຳຜູ້ດຽວ ໄປຂຶ້ນເຮືອນໝູ່ບໍ່ໄດ້ແລ້ວ. ມື້ໜ້າມື້ໃນຊິຫາ ຕ້ອງໄປນຳອ້າຍວຽງແຫຼະ ອ້າຍຈອຍ ບ່າວວຽງ ບ່າວຈອຍ. ມື້ວານນີ້ລາວມາບໍ່? ມາ. ອ້າວ ຄືບໍ່ເຫັນ ບ່າວລາວມາຄືກັນ? ມາຄືກັນ. ເພິ່ນມາຕອນຈັກໂມງ? ຈັກແລ້ວ ຕອນ ນະ ວ່າເປັນຈັ່ງໃດບຸນມີດຽວນີ້? ສະແດງວ່າຝົນຊິຕົກບໍ່ຈັກນີ້. ຄືແບບຄັນມືຄັນຝົນ ຢາກຊຸບໃສ່ຫົວໃຜພີ່ນ້ອງ. ມັນຍິ້ມອີກ. ຫວີຜົມຫັ້ນ ຫວີຜົມຫັ້ນ. ໂອ້ ຫວີຜົມ. ມີແຮງເດ້ ເພາະວ່າອັນນັ້ນມັນດຶງຜົມເພິ່ນ. ເຊົ້ານີ້ບໍ່ໄດ້ເຫັນແຕ່ວ່າ ບໍ່ ເຫັນເຈົ້ານີ້. ເຢີ ເຫັນຂ້ອຍລະ ນີ້ ຍິ້ມນ້ອຍຍິ້ມໃຫຍ່ ພໍ່ແມ່ພີ່ນ້ອງ. ງາ ເອົາມາແກ່ນ ຈະເອ ຄົນອາລົມດີແມ່ພີ່ນ້ອງ. ມື້ນີ້ອາລົມດີ ສະແດງວ່າຝົນຊິຕົກບໍ່ຈັກ. ແມ່ນວ່າຕົກແຮງໆ ພຸ້ນເຫັນບໍ່? ປາດໂທ້ ເບິ່ງຝົນເດີພໍ່ແມ່ພີ່ນ້ອງ. ໜ້າພໍເຮັດກ່ຽວເຂົ້າຂຶ້ນມາ. ປາດໂທ້ ຊ່າງເພິ່ນກ່ຽວເຂົ້າຈົນໄດ້ແລ່ນຂຶ້ນມາ. ໂອ້ຍ ຝົນ ຝົນຄັກຝົນແນ່ ເບິ່ງທ້ອງຟ້າມືດເບິດ ພໍ່ແມ່ພີ່ນ້ອງ. ໂອ້ ພໍດີແຫຼະ ຜັກເອື້ອຍລອຍເພິ່ນກໍບໍ່ຕ້ອງຫົດພຸ້ນນະ. ພໍດີເລີຍ. ຜັກບ່າວນົງກໍພໍດີເລີຍ ໃສ່ປຸ໋ຍໃສ່ເຊົ້ານີ້. ຫົດ ຫົດເຊົ້າຫົດແລງ ກາງຄືນ ກາງເວັນຫົດ 10 ໂມງ ກາງຄືນກະ 6 ໂມງແລງ. ນ້ຳໄດລະວ່າ. ນ້ຳໄດ ຊິໝົດບໍ່? ເບິດເດ້ ເພາະວ່າຂອງຂ້ອຍເຈາະບໍ່ໄດ້ເລິກ 25 ແມັດ. ບໍ່ໄດ້ເລິກນະ. ເຂົາເຈົ້ານີ້ຍັງ 30 ໃສ່ເຂົ້າໄປ. ບໍ່ໜາວບໍ່ບຸນມີ? ບຸນມີ ສາມເທື່ອນອນເລີຍ ມື້ນີ້ ນອນ ຈັ່ງເພິ່ນນອນອີ່ມແລ້ວເພິ່ນອາລົມດີ ເດັກນ້ອຍຊີ້ແຫຼະ ຄັນນອນອີ່ມແລ້ວອາລົມດີ ພັກຜ່ອນຫຼາຍໆເນາະ. ເອົ້າ ຕົກກໍຕົກເຖາະ ບ່າວນົງກໍຊິໄປຄືເກົ່າແຫຼະ. ຈັກຊິໄປທາງໃດແລ້ວມື້ນີ້ ໄປໄກຫຼາຍກໍຢ້ານໄດ້ຈູງລົດຫັ້ນນາ. ເປັນຫຍັງ? ໂອ້ຍ ນ້ຳມັນເບິດ ບໍ່ມີເງິນຊື້ນ້ຳມັນເດ້ ເຫັນບໍ່ມາຫຼາຍ ຫຼາຍອາທິດນະ ບໍ່ແມ່ນຫຍັງ ບໍ່ມີເງິນຊື້ນ້ຳມັນ. ນີ້ເງິນໃຊ້ ເອົາ ຮະ? ເງິນໃຊ້ ເພິ່ນ ສົມມຸດວ່າເພິ່ນໃຫ້ໄປຊື້ເຄື່ອງເນາະ ໄປຊື້ໃຫ້ແດ່ ເພິ່ນກໍເຕີມເທື່ອລະ 20 ພັນ ເຮົາກໍເກັບຫອມລອມລິດ ມື້ນີ້ 20 ມື້ອື່ນເຮົາກໍບໍ່ໄປໃສ ມື້ນີ້ ມື້ຮືເພິ່ນໃຊ້ອີກ ເຮົາກໍເຕີມໃຫ້ອີກ. ໃສ່ເຕັມຖັງໂລດ. ເຕັມຖັງ ລົດຂ້ອຍມັນເກົ່າ ມັນກິນນ້ຳມັນຫຼາຍ. ລົດເກົ່າກິນນ້ຳມັນຫຼາຍແລ້ວມັນບືນແຮງ. ແມ່ນ ຄືໄວແທ້ ມັນກິນນ້ຳມັນຫຼາຍ. ເບິດເດ້ ເພາະວ່າຂ້ອຍລາໄປເທື່ອໜຶ່ງ ໄປສີເຂົ້າຢູ່ເມືອງຊົນຕອນນັ້ນ ໃສ່ເຂົ້າສອງສອບ ຈົນໄດ້ຈູງ. ເຈົ້າຄິດເບິ່ງ ເຂົ້າສອງສອບ. ຢູ່ນີ້ເຈົ້າບໍ່ໄດ້ສີນະ ເພິ່ນສີເມມາເດ້. ຍັງ ເຂົາຍັງບໍ່ທັນຕິດຕັ້ງ ໄຟເຂົາຍັງບໍ່ທັນເອົາເຂົ້າ. ແມ່ນບໍ່? ຕ້ອງເອົາໄຟເຂົ້າ ເຮົາຊິໄດ້ສະບາຍແລ້ວບັດນີ້ ບໍ່ຕ້ອງໄປສີໄກນະ ພໍ່ແມ່ພີ່ນ້ອງເອີຍ. ອັນນີ້ຫຍັງອັນນີ້ ປະຕູບໍ່? ປະຕູ ເຮັດໃຫ້ຢ້ານລົດຕົກ. ຍາມກາງຄືນ. ອີກອັນນີ້ລິນຄານໄປທົ່ວທີບທົ່ວແດນ ບຸນມີ. ແມ່ນຢູ່ ເດັກນ້ອຍມັນກຳລັງຊົນ ເຂົານະກຳລັງຊົນເນາະ. ເບິດເດືອນນີ້ກໍຍ່າງແລ້ວ ໃຫຍ່. ຕ້ອງຝຶກຍ່າງນຳ ຈິງກະ ຈິງກະ ໃນຄອກແດງໆນະ. ໃຫ້ລາວຈັບຄອກແດງຢືນນະ ຢືນແລ້ວກໍໃຫ້ປະມືໄວ້ນີ້ ໃຫ້ລົ້ມລຸກຄຸກຄານແຫຼະ ຫາປະສົບການນະ ອ້າຍເກິ່ງ. ອັນບຸນເພັງເນາະ. ທາງເພັງໄປແລ້ວ ໄປຫຼິ້ນບໍ່? ເຮືອນປ້າພຸ້ນ. ປ້າໃດ? ປ້ານີ້ ປ້າລຸງຂ້ອຍ. ໂອ້ ວ່າຢູ່ຄືບໍ່ເຫັນເພິ່ນ ໄປຫຼິ້ນພຸ້ນບໍ່ ຫຼືຈັ່ງໃດ? ບໍ່ເຫັນວ່າຊະ ຢ້ານໄປຂຸດກະປູກັບປ້າຫັ້ນແຫຼະ. ໂອ້ ກະປູຂອງແມ່. ໄປແຕ່ເຊົ້າພຸ້ນບໍ່? ໄປແຕ່ເຊົ້າ ໄປກັບພໍ່ນະ. ແມ່ນ. ໂອ້ຍ ໄປເບິດ ຍັງເຫຼືອເອື້ອຍລອຍກັບບຸນມີ ບັດນີ້ພໍ່ແມ່ພີ່ນ້ອງ. ບໍ່ໄດ້ຢ້ານແລ້ວ ຂ້ອຍເມື່ອຍນັ່ງເມື່ອຍແລ້ວນອນ. ເຈົ້າກິນຢາແລ້ວບໍ່ມື້ນີ້? ກິນແລ້ວ. ໄຄແນ່ ຂ້ອຍກໍ ຂ້ອຍຕິດຕາມເບິ່ງດຸໄດ໋ ຢານີ້ກຳລະດຸ. ຕ້ອງກິນດຸໆ ປະບໍ່ໄດ້ເນາະ. ປະບໍ່ໄດ້ ຢາ ກິນດຸໆ ມັນບໍ່ເປັນຫຍັງ. ຄັນກິນຕະຫຼອດວ່າຊັ້ນເນາະ. ບໍ່ແມ່ນກິນດຸໆ ກິນຕະຫຼອດ ມື້ລະເທື່ອບໍ່? ມື້ລະເທື່ອ. ດີແລ້ວເນາະ ບຸນມີ. ອາລົມດີວ່າມື້ນີ້ ພີ່ນ້ອງ. ອາລົມໃດເນາະເພິ່ນນີ້ ຮະ ອ້າຍເກິ່ງ ມື້ນີ້ອາລົມໃດ ຄືຄັນແລ່ນໄດ້ນີ້ ລາວຊິແລ່ນອ້ອມເຮືອນແລ້ວມື້ນີ້. ແມ່ນ. ຢ້ານຕົກເນາະ. ພໍຢາກນອນຕັກແມວມື້ນີ້ ພຸ້ນ. ອັນກໍຈະຄືເຮີມໄດ້ມື້ນີ້ ເນາະ. ມື້ນີ້ແປກໆເວີຍ. ເພິ່ນຢາກເອົາຕີນຂຶ້ນຟ້າກໍໄດ້ບັດນີ້. ເຂົາບໍ່ເຄີຍເຫັນເດັກນ້ອຍ ຂະໜາດບາງທີເຂົາບໍ່ໄດ້ເຮັດແບບນີ້. ຄືນະ ພັດທະນາການເລີ່ມມີແລ້ວ ລາວເລີ່ມພັດທະນາແລ້ວນະ ຄືແບບ ຄືກັບຫຼິ້ນຄືຜູ້ໃຫຍ່ຫັ້ນເນາະ. ກໍບໍ່ແມ່ນຜູ້ໃຫຍ່ ຄືແບບຄົນຮູ້ຄວາມແລ້ວນະ. ຄືອ້ອນກັບອ້ອນພໍ່ແມ່ນະ. ມັນເຮັດໃສ່ບໍ່ລົງເລີຍ. ມືຖືມາເທື່ອດຽວເນາະ. ເຮັດໃສ່ແລ້ວເນາະ. ເຫັນບ່າວນົງດົນໆມາເທື່ອ ເຮັດໃຫ້ຄິດຮອດແລ້ວບັດນີ້ນະ. ແມ່ນບໍ່ເນາະ? ຢ່າ ອີ ຫຼັບຕາອີກ. ຄົນໃຫຍ່ຫັ້ນ. ຫຼັບຕາອີກບໍ່? ອີ ຫົວນະ ມື້ນີ້ບຸນມີແປກໆ ພໍ່ແມ່ພີ່ນ້ອງ ອາລົມດີອີ່ຫຼີ ຫຼັບຫູຫຼັບຕາໃສ່ບ່າວນົງອີກແລ້ວມື້ນີ້ ນັ້ນໆ ເນາະ ເນາະ ນັ້ນ ຄືເພິ່ນ ຄືກັບເດັກນ້ອຍ ຄືການຫຼິ້ນຄືກັບເດັກນ້ອຍຮູ້ຄວາມນະ ເນາະ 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 ເຕັ້ນແຫຼະ ບ່າວນົງມາຫຍອກລູກເພິ່ນເດີມື້ນີ້ ບ່າວນົງບໍ່ມີລູກກໍຊິເປັນຈັ່ງຊີ້ແຫຼະ. ຢ່າເອົານະເຈົ້າ ມັນລຳບາກ. ກໍມີຫຼາຍ ລູກແລ້ວລຳບາກ.